ໃນວັນທີ 4 ມີນາ 2025 ທີ່ກະຊວງການເງິນ, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ພ້ອມດ້ວຍຄະນະ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ອາເລັກຊານເດີ ເຄຣເມີ ຫົວໜ້າຫ້ອງການທະນາຄານໂລກປະຈຳ ສປປ ລາວ ແລະ ທ່ານ ມາກ ອັງເດຣ ໂປຣສ ຫົວໜ້າຫ້ອງການອົງການອາຫານໂລກປະຈຳ ສປປ ລາວ ພ້ອມດ້ວຍຄະນະ. ການເຂົ້າຢ້ຽມຄຳນັບຄັ້ງນີ້ກໍແມ່ນເພື່ອປຶກສາຫາລືກ່ຽວກັບການນຳໃຊ້ເງິນຈາກສິນປະກັນໄພ ສິດຣິບ ທີ່ ສປປ ລາວ ໄດ້ຮັບຈຳນວນ 3 ລ້ານໂດລາສະຫະລັດ ໃນເດືອນຕຸລາ 2024 ແລະ ທິດທາງຕໍ່ໜ້າ, ເນື່ອງຈາກວ່າສິນປະກັນໄພທີ່ ສປປ ລາວ ໄດ້ຮັບນີ້ແມ່ນຈຳນວນບໍ່ຫຼາຍເມື່ອທຽບໃສ່ຜົນກະທົບທີ່ເກີດຂຶ້ນ ແລະ ຄວາມຕ້ອງການດ້ານທຶນຮອນໃນການຕອບໂຕ້ສຸກເສີນ ແລະ ຟື້ນຟູຈາກໄພພິບັດໃນທ້າຍປີຜ່ານມາ. ຢ່າງໃດກໍຕາມ, ທະນາຄານໂລກເຫັນວ່າ ນອກຈາກການແກ້ໄຂໂຄງລ່າງພື້ນຖານແລ້ວ, ອາດຈະນຳໃຊ້ສິນປະກັນໄພດັ່ງກ່າວ ເຂົ້າໃນການຊ່ວຍເຫຼືອຜູ້ໄດ້ຮັບຜົນກະທົບຈາກໄພພິບັດ ເພື່ອຊ່ວຍໃຫ້ເຂົາເຈົ້າສາມາດຟື້ນຟູຊີວິດການເປັນຢູ່ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ພ້ອມດຽວກັນນີ້, ອົງການອາຫານໂລກກໍໄດ້ສະແດງເຈດຈຳນົງຈະໃຫ້ການຊ່ວຍເຫຼືອ ສປປ ລາວ ຜ່ານກົນໄກການປະກັນໄພສິດຣິບ ເພື່ອສະໜັບສະໜູນລະບົບການໂອນເງິນຊ່ວຍເຫຼືອຜູ້ໄດ້ຮັບຜົນກະທົບຈາກໄພພິບັດ. ໃນໂອກາດນີ້, ທ່ານລັດຖະມົນຕີກະຊວງການເງິນກໍໄດ້ສະແດງຄວາມຂອບໃຈຕໍ່ທະນາຄານໂລກທີ່ໄດ້ໃຫ້ການຊ່ວຍເຫຼືອ ສປປ ລາວ ໃນໄລຍະຜ່ານມາ, ໂຄງການຄຸ້ມຄອງຄວາມສ່ຽງໄພພິບັດໃນພາກພື້ນອາຊີຕາເວັນອອກສຽງໃຕ້ ແລະ ວຽກສິດຣິບ ເຊິ່ງໄດ້ຊ່ວຍໃຫ້ ສປປ ລາວ ມີເຄື່ອງມືການເງິນສຳລັບໄພພິບັດທີ່ເປັນລະບົບຂຶ້ນ ແລະ ຊ່ວຍໃຫ້ ສປປ ລາວ ໄດ້ຮັບສິນປະກັນໄພລວມທັງໝົດ 4.5 ລ້ານໂດລາສະຫະລັດ. ພ້ອມນີ້, ທ່ານລັດຖະມົນຕີຍັງໄດ້ສະແດງຄວາມຂອບໃຈ ແລະ ຍິນດີໃນການຄົ້ນຄວ້າພິຈາລະນາການນຳໃຊ້ສິນປະກັນໄພສິດຣິບທີ່ຍັງເຫຼືອເຂົ້າໃນລະບົບການໂອນເງິນຊ່ວຍເຫຼືອຜູ້ໄດ້ຮັບຜົນກະທົບຈາກໄພພິບັດ ຕາມການສະເໜີຂອງທະນາຄານໂລກ ແລະ ອົງການອາຫານໂລກ. ຫວັງຢ່າງຍິ່ງວ່າທັງສອງອົງການຈະສືບຕໍ່ໃຫ້ການຊ່ວຍເຫຼືອ ສປປ ລາວ ໃນຕໍ່ໜ້າ, ໂດຍສະເພາະການຫຼຸດຜ່ອນ ແລະ ຕອບໂຕ້ໄພພິບັດຢູ່ ສປປ ລາວ.